ແມ່ອອກຟ້າຄິດແນວໃດກ່ຽວກັບການເອົານົມໃຫ້ລູກກິນ? ຄວນໃຫ້ນົມຫຼາຍກ່ອນອາຫານ ຫຼືວ່າຄວນເອົາອາຫານຫຼາຍກວ່ານົມ? ໃນຄວາມເປັນຈິງແລ້ວເນາະ ຫຼັງຈາກນ້ອງອາຍຸ 1 ປີຂຶ້ນໄປຊີ້ນະ ເຮົາໄດ້ນົມກ່ອງແລ້ວເນາະ ໂດຍ ນົມຈະເປັນໂຕເສີມເທົ່ານັ້ນ. ກໍຄືມື້ໜຶ່ງ ຖ້າຈື່ບໍ່ຜິດຈະເປັນສອງຫາສາມກ່ອງ ບໍ່ເກີນ ຫຼື ໂດຍ ບໍ່ເກີນສີ່ ປະມານນີ້ແຫຼະ. ໂດຍປົກກະຕິແລ້ວຄວນເນັ້ນອາຫານຫຼັກຄືເຊົ້າ ສວຍ ແລງໃຫ້ມັນຄົບ ກິນໃຫ້ມັນຄົບ ແລ້ວນົມເປັນໂຕເສີມ. ຄືເຮົາຕ້ອງເນັ້ນອາຫານໃຫ້ໄດ້ ແລ້ວນົມຫັ້ນນະ ກິນໜ້ອຍກິນຫຼາຍມັນບໍ່ໄດ້ສຳຄັນແລ້ວຫຼັງຈາກນີ້. ໂດຍ ມັນເປັນພຽງໂຕເສີມໃຫ້ເຂົາເຈົ້າຢູ່ທ້ອງ ໃຫ້ເຂົາເຈົ້າອີ່ມ ໃຫ້ເຂົາເຈົ້າແບບເສີມແຄລຊຽມເຂົາເຈົ້າຊື່ໆ ແຕ່ໃນຄວາມເປັນຈິງແລ້ວອາຫານສຳຄັນທີ່ສຸດ. ໂດຍ ຄືຊື່ກໍບອກວ່ານົມເສີມແລ້ວເນາະ. ແມ່ນ ເຮົາຕ້ອງເສີມ. ໂດຍ ອີກຢ່າງໜຶ່ງ ການກິນນົມເນາະ ເຮົາບໍ່ໄດ້ຫຍ້ຳ ບໍ່ໄດ້ຄ້ຽວ. ແມ່ນ ມັນສະບາຍ. ມັນສະບາຍ ແຕ່ວ່າການກິນເຂົ້າມັນຕ້ອງໄດ້ຫຍ້ຳໄດ້ຄ້ຽວ. ໂດຍ ມັນຕ້ອງໄດ້ໃຊ້ແຮງໜ້ອຍໜຶ່ງ ໃນການແບບວ່າ ໃນການຈະກິນ ໄດ້ຫຍ້ຳ ໄດ້ຕັກ ໄດ້ຈັບ ຈັ່ງຊີ້ນະ. ໄດ້ໃຊ້ຫຼາຍໆຢ່າງເນາະ. ແມ່ນ ມືກໍໄດ້ໃຊ້ ສາຍຕາກໍໄດ້ເບິ່ງ. ແມ່ນ ອັນນີ້ກໍຕ້ອງໄດ້ຫຍ້ຳ ຫຍ້ຳ ສະແດງວ່າການກະຕຸ້ນປະສາດສຳຜັດທັງຫ້າ ໃນເວລາກິນອາຫານດ້ວຍຕົວເອງ. ການຫຍ້ຳຈະຊ່ອຍເຮັດໃຫ້ສະໝອງເດັກນ້ອຍດີຂຶ້ນນຳໄດ໋. ນອກຈາກຈະຊ່ອຍຍ່ອຍເລື່ອງກະເພາະອາຫານລຳໄສ້ເນາະ ຈະເຮັດໃຫ້ສະໝອງດີຂຶ້ນນຳ. ແຕ່ວ່ານົມມາຕິ ກືນຂຶ້ນໄປກໍລົງແລ້ວ ກືນຂຶ້ນໄປແລ້ວກໍລົງແລ້ວ ແມ່ນບໍ່ແມ່? ໂດຍ ແມ່ນໆໆ ກະຄວນທີ່ຈະໃຫ້ເປັນເສີມ ບໍ່ແມ່ນເປັນຫຼັກ. ໂດຍ ຄືອາຟ້າກໍກິນເຂົ້າສາມຄາບຫຼັກເລີຍ. ກິນເຂົ້າສາມຄາບຫຼັກ ກິນນົມແຄ່ແບບໜຶ່ງຫາສອງກ່ອງເທົ່ານັ້ນ ບໍ່ເກີນ. ແລ້ວກໍຍັງກິນນົມແມ່ຢູ່. ຍັງກິນນົມແມ່ຢູ່. ກິນຕັ້ງແຕ່ເກີດຮອດປັດຈຸບັນເລີຍ. ແມ່ນ. ສຸດຍອດເລີຍເນາະ. ແມ່ນ ຍັງກິນນົມແມ່ຢູ່. ນ້ຳນົມແມ່ດີທີ່ສຸດເລີຍເນາະ. ໂດຍ ໂດຍ ຍັງມາສາຍນົມແມ່ຢູ່. ໂດຍ ໂດຍ ຂອບໃຈຫຼາຍໆເດີ ທີ່ມາແບ່ງປັນໃນເລື່ອງນີ້. ໂດຍ ໂດຍ.